ດ້ກິນແລ້ວເນາະ ເວລາຢາກກິນແຕ່ດົນແຕ່ນານລະ ພໍດີເມຍເອົາມາໃຫ້ເມື່ອກີ້ນີ້ ຊິເປັນຫຍັງ? ນີ້ ວູ້ ປີ້ງເອັນນັ້ນເອງ ນີ້ ເອົາມາໃຫ້ເມື່ອກີ້ນີ້ ສຸດຍອດ ຊີມເບິ່ງລະ. ສົນໃຈແລ້ວມື້ນີ້ ນີ້ກໍເປັນວັນຄ້າຍວັນເກີດເມຍ. ແຊບ. ເມນູມື້ນີ້ມີປີ້ງເອັນ ນີ້ ຂົ້ວຊີ້ນໝູ. ຂົ້ວຊີ້ນໝູອາຫານໂຮງແຮມເອົາໃຫ້ມື້ສວຍນີ້. ຕອນນີ້ນັ່ງກິນເຂົ້າຢູ່ນີ້ກໍ3 ໂມງປາຍແລ້ວ 3 ໂມງປາຍ 4 ໂມງແລ້ວນີ້. ລໍຖ້າເມຍ ຢາກກິນຈີ່ເອັນແຮງ. ຄັນຊິກິນກ່ອນກໍຢ້ານອີ່ມ ກິນບໍ່ແຊບ. ແຕ່ວ່າມື້ເຊົ້ານີ້ກິນຮອງທ້ອງໜ້ອຍໜຶ່ງລະ. ຊີມແຈ່ວ. ແຈ່ວຫວານ. ແຈ່ວຫວານນີ້ພັນຄັກຢູ່ ແຕ່ມັກແຈ່ວເພຍຫຼາຍກວ່າ. ກິນນຳແຈ່ວເພຍ ເຂົ້າໜຽວຈ້ຳ ອໍ. ມີສົ້ມຜັກບົ່ວເຫຼືອມື້ວານນີ້ໜ້ອຍໜຶ່ງ ເອົາມາກິນກັບ. ເຂົ້າກັນຢູ່. ນີ້ ການເຜັດນະ. ການເຜັດໃບດຽວ. ຂໍເປີດແອກ່ອນ. ຄັກໆໆ. ສົ້ມຂົ້ວກັບຈີ່ເອັນ. ເອັນນີ້ແບບຖືກຜູ້ແຊບລະ. ມັນຈະເປັນຊີ້ນເນາະ ມັນບໍ່ເປັນເອັນລະສະໄໝນີ້. ສະໄໝຕະກີ້ມີແຕ່ເອັນ ຄັນບໍ່ແມ່ນເອັນກໍມີແຕ່ຕ່ອນນ້ຳມັນ. ແຕ່ສະໄໝນີ້ບໍ່ເປັນລະ. ຄັນກິນຮ້ອນໆ ຄືຊິແຊບ. ອັນນີ້ເພິ່ນຊື້ໄວ້ແຕ່ວານ ຊື້ໄວ້ແຕ່ມື້ຄືນ ໃສ່ຕູ້ເຢັນໄວ້. ທີ່ຈິງກໍມີຢູ່ໄມໂຄຣເວບຢູ່ເນາະ ຂີ້ຄ້ານໄປອຸ່ນ ກິນຈັ່ງຊີ້. ມື້ເຊົ້ານີ້ທາງສະເພາະກິດເພິ່ນກະ ມາເກັບຕົວຢ່າງອີກເດ້ ກວດຫາເຊື້ອໂຄວິດອີກ ເພາະວ່າມື້ນີ້ເຮົາກັກໂຕເປັນມື້ທີ 12 ລະ ມື້ທີ 12 ເຮົາມາກວດຢູ່. ອີກສອງມື້ກໍໄດ້ອອກແລ້ວ. ເສື້ອຜົນກວດໂຄວິດອອກມາ ເຈົ້າເປັນບວກເດີ. ໂອ້ຍ ບໍ່ຮູ້ຈັກຊິວ່າແລ້ວເນາະ ບວກກໍຈັກຊິໄປບວກມາແຕ່ໃສ ບໍ່ໄດ້ອອກໄປໃສ. ຄັນມັນໂທມາວ່າ ຜົນກວດເຈົ້າເປັນບວກເດີ ຂ້ອຍກໍຊິຂໍກວດໃໝ່ລະ. ມັນເຈົ້າຫຼົງຄົນບໍ່ ຊິວ່າ ແຊບຈີເອັນ. ຊື້ມາ 20 ພັນ ໄມ້ລະ 1000 ກີບ ກິນ 10 ໄມ້ກໍເຫຼືອຕາຍ. ຂອງແກ້ມຊັ້ນດີ ຈີເອັນ. ອາຫານສວຍ ໂຮງແຮມເອົາໃຫ້ມື້ນີ້ແມ່ນ ຂົ້ວໝູສາມຊັ້ນ ໃສ່ໝາກເລັ່ນ ໃສ່ຫອມບົວໃຫຍ່ ແຊບດີ. ບໍ່ໄດ້ແມ່ນຍ້ອງດອກ ເຂົາເຈົ້າເຮັດແຊບ ເປັນຍ້ອງອັນເຊຟເພິ່ນພຸ້ນເນາະ. ແຊບທຸກຢ່າງ. ຂີ້ມູກເນາະ ທິດຊູກໍເບິດລະ. ພັນ ຈອກອີກເລີຈັກບາດລະ. ຜັກອີເລີກໍໃບນ້ອຍໆ ກິນກັບເອົາ. ແຈ່ວໝາກຂາມ ສົ້ມໆ ຫວານໆ. ສົ້ມຜັກບົວຮ້ານນີ້ແຊບ. ເມຍຊິຈື່ຮ້ານບໍ່ເນາະ? ຊື້ມາກິນອີກ. ໄດ້ຫຼາຍພ້ອມ. ຖົງ 5000 ວ່າຊັ້ນ. ເມຍກໍຍັງຕື່ນ ເອົ້າ ຄິດວ່າແມ່ນຖົງ 10000 ຊັ້ນດອກ ຫຼືວ່າເອົາມາຖອກໃສ່ນີ້ໄດ້ເຕັມຖ້ວຍ. ໄປຖາມຢູ່ແຖວບ້ານວ່າຜັກບົ່ວແພງບໍ່ ບໍ່ໄດ້ເຮັດວ່າຊັ້ນ. ແຖວນີ້ມັນກໍບໍ່ແພງ. ໄປກິນມາກໍອີ່ມລະ ຢາກກິນຊີ້ນເນາະ. ອັນບໍ່ເຫັນຊິກິນຫຼາຍໆລະ ຍັງບໍ່ຮອດ 10 ໄມ້ຊ້ຳ. ສອງ ສີ່ ສອງ ສີ່ ຫົກ ເຈັດ ໃຫ້ກິນໄດ້ເຈັດໄມ້ ໃຫ້ກິນ 10 ໄມ້. ຊື້ 20000 ເພິ່ນຕື່ມໃຫ້ສອງໄມ້. ຫົວມັນຫວານໆ. ສົ້ມຜັກນີ້ ຖືກຜູ້ຄັນແຊບມັນກໍແຊບແຫຼະ. ແຕ່ວ່າເພິ່ນເຮັດຂາຍມັນກໍຊຳນານແລ້ວແຫຼະ. ຍັງໜ້ອຍດຽວ ສົ້ມຜັກ ຊ້ຳກ່ອນ. ເຂົ້ານີ້ເລີ່ມອີ່ມລະ ກິນສົ້ມຜັກກັບຈີ້. ເຂົ້າຄຳນີ້ກ່ອນ ຕັກໃສ່ບ່ວງແລ້ວ ຊິເອົາຄືນກໍຈັ່ງໄດ້ບໍ່. ຄຳຕຸ້ຍ. ມື້ອື່ນນີ້ກໍຊິໄດ້ເລີ່ມມ້ຽນເຄື່ອງມ້ຽນຂອງ ຕຽມໂຕກັບບ້ານ.